ສວນອຸນຸວົງຟາມ. ມາມື້ນີ້ເຮົາມາສະຖານທີ່ໃໝ່ເນາະ. ອັນນີ້ແມ່ນເຮົາຈະມາບອກທາງໄປສວນເນາະ. ນີ້ເຮົາເລີ່ມຈາກສະໜາມກິລາຫຼັກ 16 ເມືອງໄຊທານີເນາະ. ຕອນນີ້ເຮົາຈະມຸ່ງໜ້າໄປທາງທິດໃຕ້ເນາະ ໄປທາງເຂົ້າສວນເຮົາເລີຍ. ໄປຫາເບິ່ງນຳກັນ. ນີ້ກໍແມ່ນວ່າເຮົາເລີ່ມອອກຈາກສະໜາມກິລາຫຼັກ 16 ເລີຍເນາະ. ແຖວນີ້ຮ້ານດອກໄມ້ຫຼາຍໆ. ອັນນີ້ແມ່ນເມືອງໄຊທານີ. ມຸ່ງໜ້າຂຶ້ນທາງທິດໃຕ້ເລີຍເນາະ. ອັນນີ້ທຸກຄົນ ຫຼັງຈາກທີ່ວ່າເຮົາຂີ່ລົດອອກຈາກສະໜາມກິລາຫຼັກ 16 ເນາະ ປະມານ 3 ຫຼື 4 ນາທີເນາະ ເຮົາກໍຈະເຫັນໂຕໂຢເນາະ ໂຕໂຢ. ຖ້າເຮົາເຫັນປ້າຍຮ້ານໂຕໂຢນີ້ ເຮົາມຸ່ງໜ້າຂີ່ຊື່ຂຶ້ນໄປເລື້ອຍໆເລີຍ. ອັນນີ້ກໍຖືວ່າບໍ່ຫ່າງຈາກສວນເຮົາຫຼາຍປານໃດ. ຂີ່ຊື່ໄປເລື້ອຍໆ. ເຂດນີ້ມັນເຂດຫຼັກ 19. ມັນຈະມີທາງຊີ້ບອກເນາະວ່າໄປເມືອງປາກງື່ມ ແລ້ວກໍກະເສດນະວົງ ໃຫ້ເຮົາຂີ່ຊື່ໄປພຸ້ນເນາະ. ນີ້ມາຮອດແຖວນີ້ກໍໃກ້ຊິຮອດສວນເຮົາແລ້ວເນາະ ໃກ້ຊິຮອດທາງເຂົ້າສວນເຮົາແລ້ວເນາະ. ເຂດນີ້ແມ່ນເຂດຫຼັກ 20. ຫຼັກ 21 ຢູ່ນີ້ ແລ້ວຂີ່ຄ່ອຍໆ ຖືວ່າໃກ້ຊິຮອດແລ້ວເນາະ. ອັນນີ້ເປັນຢູເທີນໂຕທີໜຶ່ງເນາະ ໂຕຢູເທີນໂຕທີໜຶ່ງນີ້ຍັງບໍ່ທັນແມ່ນ ເຮົາຕ້ອງໄປຢູເທີນໂຕທີສອງ. ອັນນີ້ແມ່ນຕາຊັ່ງຫຼັກ 21 ໃຫ້ສັງເກດເບິ່ງຕາຊັ່ງຫຼັກ 21 ເບິ່ງນີ້ ອັນນີ້ແມ່ນເຂດຕາຊັ່ງເນາະ ຕາຊັ່ງຫຼັກ 21 ໃຫ້ເຮົາຂີ່ຊື່. ນີ້ໄຟລ້ຽວທ່າເລີຍ ເພາະວ່າໃກ້ຈະຮອດແລ້ວເນາະ. ໃຫ້ເຮົາສັງເກດເບິ່ງຮ້ານແກ້ວມີໄຊວັດຖຸກໍ່ສ້າງ. ຫຼັງຈາກທີ່ວ່າເຮົາເຫັນຮ້ານແກ້ວມີໄຊເນາະ ໃຫ້ເຮົາຕີໄຟລ້ຽວຢູ່ກຳຊ້າຍມື. ອັນນີ້ກໍຖືວ່າຮອດທາງເຂົ້າສວນແລ້ວນະ ແລ້ວເຮົາຢູເທີນໂຕທີສອງນີ້. ໂຕຂ້າງໜ້ານີ້ແມ່ນຄ້າຍທະຫານຫຼັກ 21 ເດີທຸກຄົນ. ໃຫ້ເຮົາຢູເທີນ ອັນນີ້ແມ່ນຢູເທີນໂຕທີສອງ. ຖ້າຂຶ້ນໄປເທິງຫັ້ນຈະເປັນໄຟແດງຫຼັກ 21 ເຮົາຍັງບໍ່ໄປຮອດພຸ້ນເນາະ. ອັນນີ້ແມ່ນຮ້ານນ້ຳອ້ອຍ ໃຫ້ເຮົາຢູເທີນມາ ແລ້ວເຮົາສັງເກດເບິ່ງຮ້ານຂາຍເຄື່ອງ ຂາຍເຄື່ອງຍ່ອຍເນາະ ໂຕນີ້ ຖືວ່າໃກ້ຊິຮອດຫ້ອມເຂົ້າເຮົາແລ້ວ. ນີ້ເລີຍ ໄປທາງໜ້ານີ້ແມ່ນຫ້ອມເຂົ້າສວນເຮົາເນາະ. ໃຫ້ເຮົາສັງເກດເບິ່ງຮ້ານສວນອາຫານປາຍນາເນາະ. ນີ້ຖືວ່າເຮົາເຂົ້າມາຖືກຫ້ອມແລ້ວ ເພາະວ່າຕອນນີ້ເຮົາກໍໄດ້ປູທາງ ເລີ່ມປູທາງແລ້ວ. ນີ້ເຮົາສັງເກດເບິ່ງປ້າຍນີ້ ຮ້ານອາຫານປາຍນາ. ເຮົາກໍຂີ່ເຂົ້າໄປ 1 ກິໂລປາຍເນາະ. ນີ້ ເຂດນີ້ເຂົາເຈົ້າເລີ່ມປູທາງແລ້ວເນາະ. ອັນນີ້ລາດຢາງ ທາງຢາງ ເບິ່ງ ຫົນທາງມາສວນເຮົາກະດີແລ້ວ. ເຊີນຊວນທຸກຄົນມາທ່ຽວມາຊົມໄດ້ເດີ. ອັນນີ້ແມ່ນເພິ່ນກະໄດ້ປັບປຸງເສັ້ນທາງໃໝ່ແລ້ວເນາະ. ຫຼັງຈາກທີ່ວ່າເຮົາຂີ່ເຂົ້າມາໃນຫ້ອມນີ້ກະເດີນທາງໄປປະມານ 1 ກິໂລ 1 ກິໂລກະຮອດສວນແລ້ວເນາະ 1 ກິໂລແມັດ. ເຂດນີ້ເປັນເຂດຊຸມຊົນເນາະ ໃຫ້ເຮົາຊະລໍຄວາມເລັວ. ອັນນີ້ແມ່ນເພິ່ນເອີ້ນບ້ານໂຄກສີວິໄລ. ອັນນີ້ແມ່ນຄ້າຍທະຫານເນາະ ເຂດພັດທະທິການເຕັກນິກເນາະ. ອັນນີ້ມັນ ຫຼັງຈາກທີ່ເຮົາເຫັນຄ້າຍທະຫານນີ້ ເຮົາກໍຂີ່ຊື່ລົງໄປອີກ. ຫົນທາງນີ້ມັນແປງຍົກສູງຂຶ້ນແລ້ວເນາະ ທາງບໍ່ຍາກແລ້ວ ບໍ່ຄືແຕ່ກີ້ ຄືປີກາຍນີ້ເນາະ. ມາບາດນີ້ແມ່ນທາງດີແລ້ວເນາະທຸກຄົນ. ຫຼັງຈາກທີ່ວ່າເຮົາຂີ່ເຂົ້າມາໃນຫ້ອມແລ້ວເນາະ ເຮົາຈະຕ້ອງສັງເກດເບິ່ງທາງໜ້າ ມັນຈະມີທາງສີ່ແຍກເນາະທຸກຄົນ. ໃຫ້ເຮົາຊະລໍຄວາມເລັວ. ທາງສີ່ແຍກນີ້ ທາງໜ້າຈະເປັນຮ້ານຂາຍເຄື່ອງຍ່ອຍເນາະ ໃຫ້ເຮົາຂີ່ຊື່ລົງໄປເລີຍ. ຫຼັງຈາກທີ່ເຮົາຮອດສີ່ແຍກນີ້ແລ້ວ ແມ່ນໃຫ້ເຮົາຂີ່ຊື່ລົງໄປລຸ່ມເລີຍເນາະ. ນີ້ເຮົາມຸ່ງໜ້າຂີ່ຊື່ເລີຍເດ້ ຈະມີປ້າຍຂຽນ ປ້າຍຂຽນບອກສວນ ທາງໄປສວນ. ນີ້ ເຮົາຂີ່ຊື່ລົງໄປເລີຍ. ຕີໄຟລ້ຽວລໍເລີຍ ອັນໂຄ້ງຂວາເນາະ ບັດນີ້ ນີ້ ສັງເກດເບິ່ງຮ້ານຂາຍເຄື່ອງຍ່ອຍນີ້ ແລ້ວກະໃຫ້ເຮົາໂຄ້ງຂວາ ທາງສາມແຍກນີ້ລະແມ່ນໃຫ້ເຮົາໂຄ້ງຂວາເນາະ. ນີ້ ມາຮອດນີ້ກະຮອດສວນຫັ້ນແລ້ວເນາະ. ອັນນີ້ແມ່ນກຳແພງສວນເຮົາເນາະທຸກຄົນ ເປັນປ່າໄຜ່ນີ້ແມ່ນເລີຍເນາະ. ຄັນມາເຫັນເປັນສຸມໄຜ່ຈັ່ງຊີ້ ແມ່ນຮອດສວນເຮົາລະ. ນີ້ ຫົນທາງເຂົ້າແຕ່ແມ່ນຢູ່ຂ້າງໜ້າເລີຍ. ນີ້ເລີຍ ນີ້ກະແມ່ນຮອດສວນເຮົາແລ້ວ. ນີ້ປ້າຍນີ້ ເຫັນເພິ່ນປິດປະຕູ ບໍ່ແມ່ນເພິ່ນປິດເດີທຸກຄົນ ເພິ່ນຢ້ານສັດອອກເນາະ. ມາມີແຕ່ຈະມີຍາມເພິ່ນມາຖ້າໄຂປະຕູໃຫ້. ທຸກຄົນ ຖ້າທຸກຄົນມາແລ້ວເຫັນປະຕູປິດແບບນີ້ ທຸກຄົນບໍ່ຟ້າວໂຄ້ງກັບເດີ. ເພິ່ນພຽງອັດປະຕູໄວ້ຊື່ໆເນາະ ເພາະວ່າຢ້ານສັດອັນເຮົາອອກເນາະ ຖ້າເຮົາໄຂປະຕູປະໄວ້ເລີຍ. ອັນນີ້ແມ່ນເຮົາຈະມີຍາມໄຂໃຫ້ຕະຫຼອດເນາະ. ມີແຕ່ວ່າທຸກຄົນມາບໍ່ຕ້ອງໄຂປະຕູເອງກະໄດ້ເນາະ ເພາະວ່າຈະມີຍາມເພິ່ນໄຂໃຫ້. ເພິ່ນກໍຈະເບິ່ງສັດກ່ອນເນາະ ແລ້ວເພິ່ນຈຶ່ງຈະໄຂປະຕູໃຫ້ເນາະ. ນີ້ ເພິ່ນກໍຈະມາໄຂປະຕູໃຫ້ ແລ້ວເຮົາກໍຈຶ່ງເຂົ້າໄປໃນເນາະ. ນີ້ ແລ້ວເພິ່ນກໍຈະມີຍາມໄຂປະຕູໃຫ້ເນາະ. ຫຼັງຈາກທີ່ວ່າເຮົາເຂົ້າມາໃນສວນແລ້ວ ໃຫ້ທຸກຄົນຊະລໍຄວາມໄວລົງເນາະ ເພາະວ່າໂຕສັດເຮົາເປັນສັດທີ່ວ່າລ້ຽງປ່ອຍເນາະ ເຮົາຈະບໍ່ໄດ້ລ້ຽງຂັງ. ເຮົາຢ້ານແຕ່ຢ້ານໂຕສັດແລ່ນຕັດໜ້າລົດກະໄດ້ເນາະ ໃຫ້ເຮົາຂີ່ຊະລໍຄວາມເລັວລົງ. ນີ້ເລີຍ ອັນນີ້ກໍຖືວ່າມາຮອດສວນເຮົາແລ້ວທຸກຄົນ. ເຫັນບໍ່ ໂຕສັດມັນກໍຈະຍ່າງອອກມາແບບນີ້ຕະຫຼອດເລີຍ ໃຫ້ເຮົາຊະລໍຄວາມເລັວລົງ. ນີ້ແລ່ນນຳລົດ. ອັນນີ້ເປັນຮ້ານຄາເຟ້ເນາະທຸກຄົນ ສາມາດຈອດລົດໄວ້ຮ້ານຄາເຟ້ກະໄດ້ເນາະ. ນີ້ບໍ່ ໂຕສັດເຮົາຈະລ້ຽງໄປແບບນີ້ເລີຍ ເຫັນຫຼາຍໆຢູ່ນີ້. ອັນນີ້ເປັນສະຖານທີ່ຈອດລົດເນາະ ໃຫ້ເຮົາຈອດລົດຢູ່ທາງໂຊນນີ້ເນາະ ເພາະວ່າເພິ່ນຈະບໍ່ໃຫ້ເຂົ້າໄປຈອດຢູ່ໃນຫັ້ນ ໃຫ້ເຮົາຈອດລົດໄປໂຊນນີ້ເລີຍ. ນີ້ບ່ອນຈອດລົດ. ນີ້ກໍຖືວ່າຮອດສວນແລ້ວເນາະ. ຫຼັງຈາກທີ່ວ່າເຮົາຂີ່ເຂົ້າມາໃນພາຍໃນຟາມແລ້ວເນາະ ໃຫ້ເຮົາຈອດລົດໄວ້ໂຊນເບື້ອງນີ້ ແລ້ວເຮົາກໍຈະໄດ້ຍ່າງໄປເບື້ອງໂຊນນີ້ເນາະ ຫຼືວ່າຂ້າມຂົວໄປນັ່ງຊິວ ຫຼືວ່າເກືອສັດຢູ່ໂຊນເບື້ອງນັ້ນ. ສ່ວນໂຊນນີ້ຈະເປັນຮ້ານອາຫານຫ້ອງແອເນາະ ໃຫ້ເຮົາສາມາດມານັ່ງກິນເຂົ້າຫ້ອງແອຢູ່ໂຊນເບື້ອງນີ້ກໍໄດ້. ເຮົາຈະມີຢູ່ສອງໂຊນເນາະ ກໍຄືໂຊນຫ້ອງແອ ແລ້ວກະໂຊນນັ່ງຊິວເນາະ. ຫ້ອງແອນີ້ກໍຄືເປັນຫ້ອງໂຖເລີຍເນາະ ຫ້ອງໂຖລວມເລີຍ ກໍຄືບໍ່ໄດ້ອັນຂັ້ນຫ້ອງເນາະ ກໍຄືແຍກຊື່ໆເນາະ ວ່າເປັນໂຊນຫ້ອງແອ ຫຼືວ່າໂຊນນັ່ງຊິວ ແຕ່ວ່າອາຫານອີ່ຫຍັງລາຄາເທົ່າກັນໝົດເລີຍເນາະທຸກຄົນ. ອັນນີ້ກໍຖືວ່າຮອດຟາມເຮົາແລ້ວທຸກຄົນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມແດ່ເດີ. ບາຍບາຍ.